ສະບາຍດີ FC ໄທລາວເບິດທຸກຄົນເດີ. ຄລິບນີ້ຂຽວຊິພາທຸກຄົນໄປເບິ່ງເຫດການບ້ານເມືອງຫຼາຍໆເຫດການທີ່ມັນເກີດຂຶ້ນ ທີ່ມັນເປັນບັນຫາຊຳເຮື້ອເນາະ ທີ່ມັນແກ້ບໍ່ຕົກຈັກເທື່ອເນາະທຸກຄົນ. ເຊິ່ງມັນກະມີ ຂຽວຊິຂໍເລີ່ມຈາກໄຟໄໝ້ກ່ອນເນາະ ເພາະວ່າເປັນບັນຫາທີ່ໃນຊ່ວງນີ້ລະດູແລ້ງເນາະ ໄຟໄໝ້ຢູ່ປະເທດລາວນີ້ ມັນຊິເກີດຂຶ້ນຢູ່ເລື້ອຍໆເນາະ. ມັນເປັນໄຟໄໝ້ທີ່ເກີດມາຈາກສາຍໄຟຟ້າທີ່ບໍ່ມີການອັບເດດ, ບໍ່ມີການປ່ຽນແປງ ແລະກະບໍ່ມີການແກ້ໄຂຈາກລັດຖະບານ. ເຮົາໄປເບິ່ງຄລິບກັນກ່ອນທຸກຄົນ. ທຸກຄົນຈະເຫັນວ່າບໍ່ມີລົດດັບເພີງເລີຍເນາະ, ບໍ່ມີເລີຍເນາະ. ເຊິ່ງບັນຫາເຫຼົ່ານີ້ນະ ມັນເກີດຈາກໃສ? ມັນເກີດຈາກຫຍັງ? ມັນເກີດຈາກການຈັດການບໍລິຫານຂອງລັດຖະບານເອງເນາະ. ເພາະວ່າຫຍັງ? ບັນຫານີ້ນະ ມັນເກີດຂຶ້ນຫຼາຍປີແລ້ວເນາະ, ແຕ່ລະປີຈະເຫັນພາບແບບນີ້ຕະຫຼອດເນາະ. ຄວາມເສຍຫາຍມັນເກີດຂຶ້ນຢູ່ທີ່ປະຊາຊົນ, ປະຊາຊົນກໍບໍ່ໄດ້ຮັບການຢຽວຢາໃດໆຈາກລັດຖະບານເນາະ, ທັງທີ່ວ່າເຫດທັງເບິດນີ້ມັນເກີດຈາກການຈັດການຂອງລັດຖະບານເອງເນາະ, ເກີດຈາກບໍລິສັດໄຟຟ້າລາວເອງເນາະ. ທີ່ບໍ່ມີການອັບເດດສາຍໄຟຟ້າເນາະ ທີ່ມັນຫຼາຍປີແລ້ວທຸກຄົນເນາະ, ມັນບໍ່ມີການປ່ຽນແປງໃດໆເກີດຂຶ້ນ ແລະ ຄົນລາວກະບໍ່ມີການຮຽກຮ້ອງເນາະ, ບໍ່ມີການຕຽມການອີ່ຫຍັງເນາະ, ປ່ອຍໃຫ້ມັນເປັນແບບນີ້ໄປຕະຫຼອດ. ທຸກຄົນຄິດເບິ່ງແມວ່າ ຖ້າຫາກທຸກຄົນນີ້ຢູ່ຊື່ໆ ບໍ່ມີການຮຽກຮ້ອງ ບໍ່ມີການປະຈານອີ່ຫຍັງກ່ຽວກັບລັດຖະບານນີ້ ມັນກໍຊິເປັນແບບນີ້ໄປເລື້ອຍໆເນາະ, ຜົນກະທົບກໍຢູ່ທີ່ພວກເຈົ້ານັ້ນເອງເນາະ. ສົງສານເນາະ, ສົງສານຄອບຄົວຄົນທີ່ເຂົາໄດ້ຮັບຜົນກະທົບເນາະ. ສ່ວນຄົນທີ່ເຂົາບໍ່ໄດ້ຮັບຜົນກະທົບຈາກໄຟໄໝ້ ເຂົາກໍບໍ່ຢາກເວົ້າ ບໍ່ຢາກວ່າເນາະ, ອອກມາປົກປ້ອງລັດຖະບານດ້ວຍຊ້ຳໄປເນາະ. ພວກເຈົ້າຮູ້ບໍ່ວ່າການໂກງກິນຊາດບ້ານເມືອງໃນແຕ່ລະປີ ແຕ່ລະປີເນຍ 40 50 ປີເນຍ ມັນມີຜົນເສຍຕໍ່ປະເທດຫຼາຍສ່ຳໃດເນາະ? ມັນສະສົມມາທີລະໜ້ອຍ ທີລະໜ້ອຍ ຈົນມັນມາເຫັນເອຟເຟັກທຸກມື້ນີ້ແຫຼະເນາະ, ການຈັດການຂອງລັດຖະບານທີ່ມັນລົ້ມເຫຼວ. ນີ້ບໍ່ຄຳວ່າຮັກຊາດຂອງພວກເຈົ້າເນາະ, ການຮັກຊາດທີ່ຜິດພ້ຽນຂອງພວກເຈົ້ານີ້ ມັນບໍ່ໄດ້ຊ່ອຍຫຍັງເນາະ. ຄັນພວກເຈົ້າຍັງໃຊ້ຄວາມຄິດແບບເກົ່າໆເນາະ, ໃຊ້ແບບບູຮານເກົ່າໆມາໃຊ້ໃນປັດຈຸບັນ ມັນບໍ່ຕອບໂຈດກັບຍຸກສະໄໝແລ້ວເນາະ. ອີ່ຫຍັງທີ່ໄດ້ປ່ຽນໄດ້ກໍປ່ຽນເນາະ. ຖ້າຫາກເປັນແບບນີ້ຕະຫຼອດໄປ ພວກເຈົ້າຍັງມາຕໍ່ຕ້ານຂ້ອຍ ມາເວົ້າໃຫ້ຂ້ອຍ ດ່າຂ້ອຍ ວ່າຂ້ອຍດູຖູກປະເທດຕົວເອງ ຂາຍຊາດ, ຂ້ອຍຂາຍຊາດ ຂ້ອຍດູຖູກປະເທດ ຂ້ອຍໄດ້ຫຍັງ? ຂ້ອຍບໍ່ໄດ້ຫຍັງເລີຍພຸ້ນ. ຄົນທີ່ຂາຍຊາດຄືລັດຖະບານພຸ້ນເນາະ. ຂາຍທຸກສິ່ງທຸກຢ່າງໃຫ້ກັບຕ່າງຊາດມາຍຶດຄອງ ມາຢູ່ເໜືອອິດທິພົນຂອງຄົນລາວ. ຄົນລາວໄດ້ຫຍັງ? ບໍ່ໄດ້ຫຍັງທຸກຄົນເອີຍເນາະ. ມັນບໍ່ມີຫຍັງທີ່ມາຊ່ອຍພວກເຈົ້າເລີຍ, ມັນບໍ່ມີເນາະ. ມັນມີແຕ່ກືນກິນພວກເຈົ້າເນາະ, ເອົາປຽບພວກເຈົ້າເອງເນາະ. ແລະ ເຫດການທີສອງກໍຄື ການສ້າງລົດເມໄຟຟ້າ BRT ຂຶ້ນມາເນາະ. ງົບປະມານກໍ່ສ້າງ 100 ກວ່າລ້ານຫຼຽນສະຫະລັດເນາະ, ແຕ່ວ່າໄດ້ສ່ຳນີ້ ທຸກຄົນເບິ່ງເອົາເນາະ. ເຮົາໄປເບິ່ງຄລິບກັນກ່ອນ. ໂອ້ ບັກຜີບ້າໄດ້ມາຂີ່ໃສ່ລົດ BRT ນີ້ ໂອ້ຍ ຕາຍ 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 ຕາຍ. ນີ້ແຫຼະເຂົາເອີ້ນວ່າລົດເມໄຟຟ້າສາທາລະນະທີ່ແທ້ຈິງເນາະ, ຊິເຮັດຫຍັງກໍໄດ້ເນາະ. ທຸກຄົນເບິ່ງແມ ມັນແທບວ່າຊິບໍ່ມີຄົນຂຶ້ນເນາະ. ປະສິດທິພາບຢູ່ໃສ? ບໍ່ມີ. ລະບົບການຈັດການຢູ່ໃສ? ບໍ່ມີເລີຍ. 100 ລ້ານຫຼຽນໄດ້ສ່ຳນີ້ບໍ່? ມັນເອົາໄປໃສເບິດເງິນ? ການຈັດການຢູ່ໃສ? ບໍ່ມີເລີຍເນາະ. ຂ້ອຍເຫັນແລ້ວຂ້ອຍກະອີ່ຕົນສົງສານເນາະ. ເພາະວ່າຫຍັງ? ທຸກຄົນ ອັນນີ້ເປັນສະຖານີຊື່ໆໃດ໋ ແຕ່ວ່າເສັ້ນທາງກະພໍເສັ້ນທາງ ທຸກຄົນເບິ່ງຄລິບເນາະ, ເສັ້ນທາງກະພໍເສັ້ນທາງແລ້ວເນາະ ທີ່ເຮັດໃຫ້ຄົນສັນຈອນນີ້ສັບສົນເນາະ. ດຽວສະຫຼັບໄປສະຫຼັບມາເນາະ. ລ່າສຸດນີ້ກະລົດຕຳ ມີລົດຕຳລົດຊົນກັນເນາະ, ຕຳລົດເມ BRT ແຫຼະເນາະ. ຍ້ອນຫຍັງ? ມັນສັບສົນ. ມີປະເທດໃດເຮັດແບບນີ້ແດ່? ມັນບໍ່ມີດອກທຸກຄົນເນາະ. ນີ້ແຫຼະເຂົາວ່າຕົ້ນເຫດມັນມາຈາກລັດຖະບານໂກງຊາດບ້ານເມືອງ, ການຈັດການທີ່ລົ້ມເຫຼວເນາະ. ທຸກຄົນຄິດວ່າມີປະເທດໃດເຮັດແບບນີ້ແດ່? ອັນທີ່ວ່າສະຫຼັບໄປມາ ສະຫຼັບໄປແລ້ວສະຫຼັບມາ ສະຫຼັບໄປສະຫຼັບມາ. ຄົນລາວມັນບໍ່ໄດ້ມີຈິດສຳນຶກ, ມັນບໍ່ໄດ້ມີລະບຽບວິໄນໃນການຂັບລົດຫຼາຍປານນັ້ນເນາະ. ມັນບໍ່ຕອບໂຈດໃນການໃຊ້ເນາະ. ຂ້ອຍບໍ່ຮູ້ວ່າງົບປະມານນີ້ເອົາໄປເຮັດຫຍັງເບິດ, ມີການວິໄຈ ມີການພັດທະນາອີ່ຫຍັງ. ແລະ ອີກບັນຫາໜຶ່ງກໍຍັງບໍ່ຈົບບໍ່ແລ້ວເນາະ ຄືເລື່ອງການຄາດຕະກຳເນາະ. ຢູ່ປະເທດລາວນີ້ ແທບວ່າຊິລາຍວັນເນາະ, ຊ່ວງນີ້ ເດືອນນີ້ນະ ເຫັນມາແລ້ວສອງສາມເຄສເນາະ, ເຫັນມາເລື້ອຍໆ ຄາດຕະກຳ ຂ້າກັນແບບປ່າເຖື່ອນສຸດໆເນາະ. ແລ້ວກໍບໍ່ມີການຕົ້ນປາຍສາເຫດອີ່ຫຍັງເນາະ, ບໍ່ຮູ້ເລີຍວ່າໃຜເປັນຄົນຂ້າ, ບໍ່ຮູ້ເລີຍ ຄືງຽບໄປເລີຍເນາະ. ກົດໝາຍນີ້ບໍ່ຮູ້ວ່າມີໄວ້ເພື່ອຫຍັງ, ການຄຸ້ມຄອງສິດທິມະນຸດນີ້ມີຫຼືບໍ່ເນາະ. ສົງສານພໍ່ແມ່ຂອງຜູ້ເສຍຊີວິດເນາະ, ລູກເສຍຊີວິດທັງຄົນເນາະ ກວ່າຊິລ້ຽງໃຫຍ່ມາ, ແຕ່ວ່າມາເປັນແນວນີ້ທຸກຄົນ. ບໍ່ໄດ້ຮັບການຊົດເຊີຍອີ່ຫຍັງຈາກລັດຖະບານ, ລັດຖະບານກະບໍ່ໄດ້ເວົ້າອີ່ຫຍັງເນາະ, ຄືມິດງຽບໄປເລີຍ. ຖ້າເປັນຢູ່ໄທນີ້ ເຂົາຕາມໂຕຈົນເຈີວ່າແມ່ນໃຜເປັນຄົນເຮັດ ຄົນຂ້າເນາະ. ມັນເປັນສິ່ງທີ່ລະອາຍແຮງທຸກຄົນ. ຕ່າງຊາດ ຄົນຕ່າງປະເທດເຂົາມາເຫັນບ້ານເຮົາເປັນຈັ່ງຊີ້ນະ, ທຸກຄົນຄິດວ່າເຂົາກໍຢາກຈະມາທ່ຽວ ມາຢ້ຽມຊົມບ້ານເຮົາຢູ່ຫວາ. ອັນນີ້ຍັງບໍ່ລວມພວກຂະໂມຍ ພວກໂຈນທັງຫຼາຍແຫຼະເນາະ ທີ່ແບບໄປປຸ້ນຈີ້ຊິງຊັບປະຊາຊົນເນາະ, ຮ້ານຂາຍເຄື່ອງ ຮ້ານຂາຍເຄື່ອງຍ່ອຍຕ່າງໆເນາະ. ຖ້າເປັນຢູ່ໄທ ໂຈນຢູ່ໄທມັນບໍ່ຂະໂມຍດອກເນາະ, ມັນບໍ່ຂະໂມຍຮ້ານແບບນີ້, ມັນພຸ້ນໄປຂະໂມຍຮ້ານຄຳຮ້ານທອງພຸ້ນເນາະ, ກະຈອກໂຈນຢູ່ລາວນີ້ນະ. ແລ້ວກໍຍັງບໍ່ແລ້ວ ເລື່ອງວ່າຕໍ່ຄິວເຕີມນ້ຳມັນ, ລ່າສຸດນີ້ກໍຄືຕີກັນເນາະ, ແຊງຄິວກັນ ແລ້ວກໍມີການຕີກັນ. ແທນທີ່ວ່າໄປເຕີມນ້ຳມັນ ແລ້ວກໍຊິພາກັນກັບ, ບໍ່ແມ່ນ ໄປສ້າງຄວາມວຸ່ນວາຍໃຫ້ກັບສັງຄົມເນາະ. ກົດໝາຍຢູ່ໃສ? ບໍ່ມີ. ເຊື່ອບໍ່ວ່າທຸກຄົນຕີກັນແບບນີ້ແລ້ວໄປເລີຍໄດ໋ນີ້. ມັນບໍ່ມີກົດໝາຍທີ່ມາລົງໂທດອີ່ຫຍັງກັບຄົນກຸ່ມນີ້ເລີຍໄດ໋ນີ້. ຖ້າເປັນແບບນີ້ ທຸກຄົນຄິດວ່າ ມັນຊິເກີດເຫດການແບບນີ້ຈັກເທື່ອ ຈັກຄັ້ງເນາະ? ຖ້າບໍ່ມີກົດໝາຍ ຄົນມັນກໍບໍ່ຢ້ານເນາະ, ມັນກໍຊິເຮັດແບບນີ້ໄປເລື້ອຍໆເນາະ. ການເຮັດແບບນີ້ລົງໂຊຊຽວນະ, ຄົນຖ່າຍກໍຖ່າຍລົງໂຊຊຽວເນາະ, ຖ່າຍຄລິບລົງໂຊຊຽວ. ທຸກຄົນ ມັນບໍ່ໄດ້ມີແຕ່ຄົນໄທຄົນລາວທີ່ເຫັນ, ຄົນຕ່າງປະເທດທີ່ເຂົາເຫັນ, ເຂົາເບິ່ງໃນປະເທດລາວໃນທາງທີ່ມັນບໍ່ດີເນາະ. ມາຕີກັນແບບນີ້ເນາະ, ແຊງຄິວກັນ ຕໍ່ຄິວກັນເຕີມນ້ຳມັນ. ລວມໆແລ້ວບັນຫາທຸກຢ່າງນີ້ມັນເກີດມາຈາກການບໍລິຫານຈັດການຂອງລັດຖະບານທັງນັ້ນທຸກຄົນເນາະ. ນ້ຳມັນມີແຕ່ກັກຕຸນໄວ້ ເອົາໄວ້ຂາຍເພື່ອເກັງກຳໄລ, ເພື່ອທີ່ຊ່ວງທີ່ນ້ຳມັນມັນແພງເອົາມາຂາຍ. ຄົນທີ່ຂາຍທາງນອກໃຊ້ຕຸກຂາຍກໍເກີດຈາກເຈົ້າຂອງປ້ຳນີ້ແຫຼະຂາຍໃຫ້ພວກເຂົາ, ໃຫ້ພວກເຂົານີ້ເອົາໄປຂາຍຕໍ່ໃຊ້ຕຸກຂາຍ, ຕຸກລະແສນສອງແສນ ກິນປຽບປະຊາຊົນ. ກົດຂີ່ຂູດຮີດກັນເຂົ້າໄປເນາະ, ຂາຍຊາດຂາຍທຸກສິ່ງທຸກຢ່າງ. ຂ້ອຍເຫັນແລ້ວແບບ ໂອ້ ບ້ານເຮົາ ນຶກພາບບໍ່ອອກເລີຍວ່າຊິໄປທາງໃດເນາະ, ບໍ່ເຫັນພາບເລີຍຄວາມຈະເລີນ. ພວກເຈົ້າເຫັນແລ້ວບໍ່? ນີ້ຄືສິ່ງທີ່ພວກເຈົ້າຄວນຕໍ່ຕ້ານ, ຄືສິ່ງທີ່ພວກເຈົ້າຄວນອອກມາວິຈານເນາະ. ມັນຄືສິດທິຂອງປະຊາຊົນ, ປະຊາຊົນມີສິດປາກເວົ້າຂີດຂຽນເນາະ. ພວກທຸກຄົນຕ້ອງອອກມາປົກປ້ອງຜົນປະໂຫຍດຂອງຕົວເອງເນາະ. ປະຊາຊົນໄດ້ຮັບຄວາມເດືອດຮ້ອນກໍຕ້ອງອອກມາເວົ້າ, ບໍ່ແມ່ນທີ່ມາຕໍ່ຕ້ານຂ້ອຍ ມາເວົ້າໃຫ້ຂ້ອຍເນາະ. ຊຸມທີ່ອອກມາຕໍ່ຕ້ານລັດຖະບານຫັ້ນນະ, ມາຕໍ່ຕ້ານຂ້ອຍນີ້ນະ, ຂ້ອຍຂໍບອກໄວ້ເລີຍເນາະ. ຖ້າຫາກສູເຈົ້າບໍ່ມີຈິດສຳນຶກ, ຕາບໃດສູເຈົ້າຍັງບໍ່ມີຈິດສຳນຶກວ່າທຸກສິ່ງທຸກຢ່າງທີ່ມັນເກີດຂຶ້ນນີ້ ມັນເກີດຈາກລັດຖະບານນີ້ນະ, ປະເທດເຮົາມັນກໍຊິເປັນແບບນີ້ໄປຕະຫຼອດ, ມັນກໍຊິບໍ່ພັດທະນາ, ມັນກໍບໍ່ມີການປະຕິວັດ, ບໍ່ມີການປ່ຽນແປງ. ສຸດທ້າຍພວກເຈົ້າເອງກໍຕ້ອງມາຂາຍແຮງຢູ່ຕ່າງປະເທດຄືກັນ, ບໍ່ແມ່ນແຕ່ຂ້ອຍດອກເນາະ. ສູເຈົ້າກໍຕ້ອງດີ້ນຮົນອອກນອກປະເທດ. ຄັນວ່າຮັກປະເທດຄອມມູນິດເນາະ, ຮັກຜະເດັດການ, ກໍກັບໄປຢູ່ລາວພຸ້ນ, ບໍ່ຕ້ອງມາປະເທດເສລີເນາະ. ເບິ່ງທຸກສິ່ງທຸກຢ່າງທີ່ເຂົາຊ່ອຍ ມີແຕ່ປະເທດເສລີທັງນັ້ນເນາະ. ຄອມມູນິດຈີນມັນຊ່ອຍພວກເຈົ້າ, ມັນຊ່ອຍອີ່ຫຍັງແດ່? ມັນບໍ່ມີເລີຍທີ່ມັນມາຊ່ອຍພວກເຈົ້າເນາະ. ມັນມີແຕ່ມາກັດກືນກິນພວກເຈົ້າເນາະ, ມາກົດຂີ່ຂູດຮີດພວກເຈົ້າ. ຝາກໄວ້ໃຫ້ຄິດເລື່ອງແບບນີ້, ພວກເຈົ້າຕ້ອງຄິດໃຫ້ໄດ້ເນາະ.